ສະບາຍດີທຸກຄົນ. ສຳລັບຄລິບນີ້ຈະພາມາເບິ່ງວິທີອັດກ້ອນ ກ້ອນເຫັດນາງລົມ. ອັນນີ້ຈະເປັນໂຕທີ່ເຮົາຢຽບແລ້ວ. ໂຕທີ່ຢຽບຈະເປັນເອົາມືແບບຜະລິດຂຶ້ນມາເອງ. ຄ້າຍໆວ່າເອົາສ້າງແນວຢຽບຂຶ້ນມາເນາະ. ນີ້ ອັນນີ້ຈະເປັນໂຕແກ່ນຕຳມັນ. ເວລາເຮົາຢຽບໂຕນີ້ ເຮົາຢຽບເນາະ ເຮົາຢຽບລົງ ແລ້ວກະໂຕນີ້ມັນຈະໂຍກລົງ. ໂຕນີ້ຈະເປັນສະປຣິງຂອງມັນ ເອີ້ນເອົາຢາງມໍເຕີໄຊ ຢາງຈັກ. ໂຕນີ້ຈະແມ່ນທີ່ເຮົາຈະຕຽມຢຽບກ້ອນ. ນີ້ ໜ້າຕາກໍຈະເປັນປະມານນີ້. ເວລາໃສ່ເຮົາກໍ ໂຕນີ້ຢຽບແລ້ວລະ. ເວລາໃສ່ເຮົາກໍຈະເອົາເຂົ້າມາກ້ອງນີ້. ໂຕນີ້ເຮົາກໍຈະເນັ້ນລົງລະ. ເຮົາຈະເອົາເຂົ້າກ້ອງນີ້ລະ ແລ້ວກໍຢຽບລົງ ຢຽບລົງ. ເຮົາກໍກະເບິ່ງວ່າມັນແໜ້ນ. ຖ້າມັນແໜ້ນແລ້ວເຮົາກໍຢຸດ ແລ້ວກໍຈະມາດຶງຖົງຂຶ້ນ ດຶງຂຶ້ນ ແລ້ວເຮົາກໍຈະໄດ້ເປັນກ້ອນແບບນີ້ອອກມາ. ຖືວ່າໂອເຄຢູ່ເດີທຸກຄົນເດີ. ນີ້ ແຂງຢູ່. ສຳລັບທ່ານໃດສົນໃຈ ຫຼືວ່າຢາກຮູ້ວິທີເຮັດເຄື່ອງຢຽບອັດກ້ອນ ກໍສາມາດຄອມເມັນເຂົ້າມາໄດ້ ຫຼືວ່າຕິດຕໍ່ທາງຂໍ້ຄວາມເຮົາເຂົ້າມາໄດ້. ຖ້າວ່າທ່ານໃດເຂົ້າມາເບິ່ງແລ້ວກໍກົດໄລກົດແຊ ເພື່ອເປັນກຳລັງໃຈໃນການສ້າງຄລິບໃໝ່ໆຂຶ້ນມາ. ທຸກຄົນສາມາດຄອມເມັນເຂົ້າມາໂອ້ລົມກັນໄດ້ເດີທຸກຄົນເດີ. ສຳລັບຄລິບນີ້ຂໍຈົບພຽງເທົ່ານີ້. ບາຍບາຍ.